ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ ທີ່ນະຄອນຫຼວງມົສໂກ ສະຫະພັນຣັດເຊຍ ຕາມຄຳເຊີນຂອງພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ. ໃນວັນທີ 8 ພຶດສະພາ 2026 ຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກເດີນທາງຈາກນະຄອນຫຼວງວຽງຈັນ ໂດຍມີເອກອັກຄະລັດຖະທູດຣັດເຊຍ ແລະ ຕາງໜ້າຈາກຫ້ອງວ່າການສູນກາງພັກ ພ້ອມດ້ວຍຫ້ອງວ່າການສຳນັກງານປະທານປະເທດ ອອກສົ່ງຄະນະ. ຈາກນັ້ນໃນຕອນຄ່ຳຂອງວັນດຽວກັນ, ຄະນະກໍເດີນທາງເຖິງສະໜາມບິນສາກົນ ເຊເຣຍເມຍເຈວາ ນະຄອນຫຼວງມົສໂກ ສະຫະພັນຣັດເຊຍ, ຖືກຕ້ອນຮັບໂດຍຮອງລັດຖະມົນຕີກະຊວງການຕ່າງປະເທດສະຫະພັນຣັດເຊຍ ແລະ ທ່ານ ສີພັນດອນ ອ້ອຍບົວບຸດດີ ເອກອັກຄະລັດຖະທູດລາວປະຈຳສະຫະພັນຣັດເຊຍ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ, ເຊິ່ງຈັດຂຶ້ນໃນວັນທີ 9 ພຶດສະພາ 2026 ທີ່ນະຄອນຫຼວງມົສໂກ ສະຫະພັນຣັດເຊຍ.